ສະບາຍດີ ສະບາຍດີຫຼວງພະບາງ. ມື້ນີ້ຈະພາໄປເບິ່ງບັນຍາກາດວັດຊຽງທອງ. ຫຼັງຈາກວັດຊຽງທອງແລ້ວ ເຮົາຈະໄປພະລາຊະວັງ ເຊິ່ງວ່າເປັນເມືອງເກົ່າ ເມືອງມໍລະດົກ ທີ່ຕົກທອດກັນມາຈົນຮອດປັດຈຸບັນນີ້. ດຽວເຮົາໄປເບິ່ງໄປຊົມບັນຍາກາດນຳກັນໃນວັດຊຽງທອງ. ງາມເນາະ. ຂອບໃຈ ເຮົາບໍ່ຮູ້ເດີ ຂໍໂທດຫຼາຍ. ບໍ່ເປັນຫຍັງ. ເຮີ້ຍ. ເປັນວັດຊຽງທອງ ວັດເກົ່າວັດແກ່ທີ່ສຸດໃນຫຼວງພະບາງ ແລະ ເປັນວັດທີ່ງາມທີ່ສຸດໃນຫຼວງພະບາງ. チンチン音が鳴ればいいんですよ。これ聞こえる、砂出ちゃってたのは。 ね、なんかリラックスできるんですね。 そうです。綺麗でしょ。 お父さん。 ວັດຊຽງທອງເປັນພຽງວັດດຽວທີ່ວ່າຍັງຄົງໄວ້ສະພາບດັ້ງເດີມຕັ້ງແຕ່ສະໄໝດຶກດຳບັນຈົນຮອດປັດຈຸບັນເນາະ, ຖືວ່າເປັນສິລະປະລ້ານຊ້າງ ຫຼືວ່າລ້ານນານີ້ແຫຼະ. ຂ້າພະເຈົ້າກໍບໍ່ແນ່ໃຈ ບັນຍາກາດສະຖານທີ່ ຮູບຮ່າງລັກສະນະ ຮູບແບບສະໄຕຕ່າງໆ ກໍຍັງຄົງໄວ້ແບບດັ້ງເດີມ, ເຊິ່ງວ່າສິລະປະທີ່ວ່າມີເອກະລັກສະເພາະຫຼວງພະບາງແບບນີ້ເນາະ, ຫາຢູ່ເມືອງອື່ນແຂວງອື່ນກໍຍັງບໍ່ຄ່ອຍມີ. ເຊິ່ງວ່າວັດຊຽງທອງເປັນວັດແຫ່ງດຽວທີ່ວ່າເພິ່ນໄດ້ອະນຸລັກໄວ້ຕັ້ງແຕ່ສະໄໝສົງຄາມຈົນຮອດປັດຈຸບັນ ທີ່ວ່າມີລັກສະນະດັ້ງເດີມ. ພະລາຊະວັງ ພະລາຊະວັງເກົ່າ ເມືອງ ແລະ ແຂວງຫຼວງພະບາງ ມໍລະດົກໂລກ. やっぱりゾウさん、折れる。 そうそう。そうそう。 ສະອອນຄົນເຈົ້າເນາະ. ໂຊກດີແລ້ວເນາະ.